ປະຖົມມະການບົດທີ 16 ຮາກາ ແລະ ອິດສະມາເອນ. ນາງຊາຣາຍເມຍຂອງອັບຣາມບໍ່ມີລູກໃຫ້ເພິ່ນຈັກຄົນ, ແຕ່ນາງມີສາວໃຊ້ຊາວເອຢິບຜູ້ໜຶ່ງຊື່ວ່າຮາກາ. ແລ້ວຊາຣາຍກໍເວົ້າຕໍ່ອັບຣາມວ່າ, ພະເຈົ້າຢາເວບໍ່ຍອມໃຫ້ຂ້ອຍມີລູກແກ່ເຈົ້າ, ເປັນຫຍັງຈຶ່ງບໍ່ໄປນອນນຳສາວໃຊ້ຂອງຂ້ອຍ? ບາງທີນາງຈະເກີດລູກໃຫ້ຂ້ອຍກໍໄດ້. ອັບຣາມກໍເຮັດຕາມຄຳແນະນຳຂອງຊາຣາຍ. ດັ່ງນັ້ນນາງຈຶ່ງມອບນາງຮາກາສາວໃຊ້ຊາວເອຢິບໃຫ້ຜົວຂອງຕົນເອົາເປັນເມຍນ້ອຍ. ເຫດການນີ້ເກີດຂຶ້ນຫຼັງຈາກອັບຣາມໄດ້ຢູ່ໃນການາອານເປັນເວລາ 10 ປີ. ອັບຣາມນອນນຳນາງຮາກາ ແລະ ນາງກໍຕັ້ງທ້ອງ. ເມື່ອນາງຮາກາຮູ້ວ່າຕົນຕັ້ງທ້ອງແລ້ວ ກໍເກີດຈອງຫອງພອງຕົວ ແລະ ໝິ່ນປະໝາດນາງຊາຣາຍ. ແລ້ວຊາຣາຍກໍເວົ້າຕໍ່ອັບຣາມວ່າ, ເປັນຄວາມຜິດຂອງເຈົ້າທີ່ຮາກາໝິ່ນປະໝາດຂ້ອຍ. ຂ້ອຍເອົານາງໃຫ້ເປັນເມຍຂອງເຈົ້າ, ແຕ່ເມື່ອນາງມີທ້ອງແລ້ວກໍໝິ່ນປະໝາດຂ້ອຍ. ຂໍໃຫ້ພະເຈົ້າຢາເວຕັດສິນເອົາເອງເຖີດວ່າ ໃນລະຫວ່າງຂ້ອຍກັບເຈົ້າແມ່ນໃຜຖືກ, ເຈົ້າຫຼືຂ້ອຍ? ອັບຣາມຕອບວ່າ, ດີແລ້ວ, ຮາກາຍັງເປັນສາວໃຊ້ຂອງເຈົ້າຢູ່ ແລະ ນາງກໍຍັງຢູ່ໃຕ້ຄວາມຄຸ້ມຄອງຂອງເຈົ້າ. ຈົ່ງເຮັດຕໍ່ນາງຕາມທີ່ເຈົ້າເຫັນສົມຄວນເຖີດ. ດັ່ງນັ້ນນາງຊາຣາຍຈຶ່ງຂົ່ມເຫງຮາກາຢ່າງໜັກ ຈົນນາງຕ້ອງປົບໜີໄປ. ເທວະດາຂອງພະເຈົ້າຢາເວໄດ້ພົບຮາກາໃກ້ບໍ່ນ້ຳແຫ່ງໜຶ່ງ ຢູ່ໃນທະເລຊາຍທາງໄປເມືອງຊູເຣ, ຈຶ່ງຖາມວ່າ, ຮາກາສາວໃຊ້ຂອງຊາຣາຍ, ເຈົ້າມາແຕ່ໃສ ແລະ ເຈົ້າຈະໄປໃສ? ນາງຕອບວ່າ, ຂ້ານ້ອຍກຳລັງຈະໜີໄປຈາກຊາຣາຍ. ເທວະດາຂອງພະເຈົ້າຢາເວຈຶ່ງບອກວ່າ, ຈົ່ງກັບຄືນເມືອຫານາຍຜູ້ຍິງຂອງເຈົ້າ ແລະ ຖ່ອມຕົວຢູ່ໃຕ້ອຳນາດຂອງນາງຊາ. ແລ້ວເທວະດາຕົນນັ້ນກໍກ່າວຕໍ່ໄປອີກວ່າ, ເຮົາຈະໃຫ້ເຈົ້າມີເຊື້ອສາຍຢ່າງມາກມາຍ, ມີຫຼວງຫຼາຍຈົນບໍ່ມີໃຜສາມາດນັບໄດ້. ເຈົ້າກຳລັງຈະໄດ້ລູກຊາຍຜູ້ໜຶ່ງ, ຜູ້ທີ່ເຈົ້າຈະໃສ່ຊື່ໃຫ້ວ່າ ອິດສະມາເອນ. ຄວາມທຸກລຳບາກນັ້ນຂອງຈິດໃຈເຈົ້າກໍຈິງຢູ່, ແຕ່ພະເຈົ້າຢາເວກໍຮູ້ເລື່ອງນັ້ນທຸກປະການ. ແຕ່ລູກຊາຍເຈົ້ານັ້ນຈະເປັນດັ່ງລໍປ່າ, ລາວຈະສູ້ໜ້າກັບທຸກຄົນແທ້ບໍ່ຖອຍ, ແລະ ທຸກຄົນກໍຈະສູ້ກັບລາວຢ່າງບໍ່ຢຸດຢ່ອນ, ຈົນຫ່າງຈາກພີ່ນ້ອງ, ໜີໄປລີ້ຊ່ອນຢູ່ຕາມລຳພັງ. ນາງຮາກາຈຶ່ງຖາມຕົນເອງວ່າ, ຂ້ອຍໄດ້ເຫັນພະເຈົ້າ ແລະ ມີຊີວິດຢູ່ເພື່ອເວົ້າເຖິງເລື່ອງນີ້ແທ້ບໍ? ດັ່ງນັ້ນນາງຈຶ່ງເອີ້ນພະເຈົ້າຢາເວຜູ້ທີ່ໄດ້ກ່າວແກ່ນາງວ່າ, ພະເຈົ້າຜູ້ເຫັນໄດ້. ດ້ວຍເຫດນີ້ ນ້ຳສາງທີ່ຢູ່ລະຫວ່າງເມືອງກາເດັດ ແລະ ເບເຣດ ຈຶ່ງມີຊື່ວ່າ ນ້ຳສາງຂອງພະເຈົ້າຜູ້ເຫັນຂ້ອຍ. ນາງຮາກາໄດ້ເກີດລູກຊາຍໃຫ້ອັບຣາມ ແລະ ເພິ່ນໄດ້ຕັ້ງຊື່ໃຫ້ເດັກນັ້ນວ່າ ອິດສະມາເອນ. ໃນເວລານັ້ນອັບຣາມມີອາຍຸ 86 ປີ.